ຢ່ານະ ບໍ່ໄຫວນະ ດຽວບ່າວຂີ້ຄ້ານໂຈມຂຶ້ນນີ້. ເບິ່ງ ຊິລອງເບິ່ງເດີ. ເຮັດ ຮຶບ ຮຶບ ເອົາ ມີແຕ່ວ່າຫິ້ວຂຶ້ນ ເຈົ້າເອົາຕົວໃດໄດ້ແດ່ ຖືຂຶ້ນໄປກ່ອນ ໄປໄວ້ເທິງພຸ້ນແຫຼະ. ຈັບແຕກ. ເອົາຕົວໃດ ເອົາຕົວໃດ? ໄດ້ແລ້ວ. ເອົາ ແຕກແລ້ວ. ໄປ ຍ່າງຂຶ້ນໄປໂລດ ເຈົ້າກໍໄດ້ ເອົາໄປໄວ້ໂລດພຸ້ນແຫຼະ ໄປໄວ້ຢູ່ເທິງພຸ້ນກໍໄດ້ ຢູ່ຕາລ່າງກໍໄດ້. ເອົ້າ ຄືຈະວ່າພໍດີແທ້ໆ ທິບມາຊັ້ນ ຄຳເວົ້າແນວນັ້ນ ມາ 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 ມາ. ເບາະເຈາະພໍດີບາດນີ້ ເມື່ອກີ້ນີ້ຄິດຢູ່ເດ້ ໂດຍ ຕາຍຄັກໆ ຂ້ອຍບາດນີ້ວ່າສອງສອບ ເພາະວ່າແນມຊ້າຍແນມຂວາຢູ່. ມາທັນເວລາກໍຍົກຕົວນັ້ນແລ້ວຊັ້ນ ບາດນີ້ໄປ. ເອົາ 30 ລວມທັງເບິດທັງມວນຕົກຢູ່ 1,790,000 ພີ່ນ້ອງເອີຍເນາະ. ນີ້ລະ ບ່າວຕູນຄຳນວນໃຫ້ເນາະ. ດຽວສ່ວນເງິນທີ່ເຫຼືອ ທາງບ່າວຕູນຊິມອບໃຫ້ທາງອີ່ຫຼ້າເພິ່ນກ່ອນເນາະ. ເອົາລະ ເອົາ ໃຜຮັບກໍໄດ້ ເອົາ ຍັງເຫຼືອຢູ່ 210,000 ນະ. ເອົາ ໃຜຮັບກໍໄດ້ ເອົາ ທາງອີ່ຫຼ້າຮັບກໍໄດ້ ເອົາລະ ໂອເຄ ພີ່ນ້ອງເອີຍເນາະ. ໂດຍ ເປັນທາງເອື້ອຍໃຫຍ່ໃຈດີ ເພິ່ນບໍ່ຂໍອອກຊື່ສຽງນຽງນາມ ມີແຕ່ວ່າຢາກໃຫ້ເຈົ້າທັງສອງນົບມືຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງເອື້ອຍເພິ່ນແດ່ເດີ ຊົດຊ່ອຍມາໃນຄັ້ງນີ້. ເອົາ ເວົ້າຜ່ານນີ້ລະ ຂອບຄຸນເດີທາງ. ເອົາເນາະ ມີທັງເຂົ້າ ແລະ ກັບໄຂ່ ມີນຳແດ່ພີ່ນ້ອງ ໄຂ່ສີ່ແຕະ ມາມ່າສອງແກັດ ພ້ອມກັບເຂົ້າພີ່ນ້ອງ ສອງກະສອບ ທາງບ່າວຕູນຊື້ມາໃຫ້ເນາະ. ຖືວ່າໜັກໜ່ວງຢູ່ພໍສົມຄວນເນາະ ຊຸດໃຫຍ່ ຊຸດເຕັມອີກຊຸດໜຶ່ງ ວ່າຊັ້ນຊະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ພົບເຈີກັນກັບບ່າວຕູນເນາະ ໃນຄລິບນີ້ ກໍພໍດີທາງບ່າວຕູນກໍເປັນກຽດພີ່ນ້ອງ ໄດ້ເປັນສະພານບຸນໃຫ້ກັບທາງເອື້ອຍໃຫຍ່ໃຈດີເນາະ ເພິ່ນກະເປັນຄົນລາວນີ້ແຫຼະ ຢູ່ຕ່າງປະເທດພຸ້ນພີ່ນ້ອງ ພໍດີໄດ້ຝາກເງິນມາໃຫ້ທາງບ່າວຕູນ ເປັນສະພານບຸນໃຫ້ ເອື້ອຍທ່ານດຽວກັນກັບທີ່ວ່າຊ່ອຍຄ່າຊ່າງເຮັດເຮືອນຄົວ ແລະ ຫ້ອງນ້ຳ ຄ່າຊ່າງໂຕນັ້ນແຫຼະພີ່ນ້ອງ. ແລ້ວບັດນີ້ທາງບ່າວຕູນກະ ທາງເອື້ອຍເພິ່ນວ່າໃຫ້ຊື້ເຂົ້າໄປໃຫ້ທາງອີ່ຫຼ້າເພິ່ນແດ່ເດີວ່າຊັ້ນ ບ່າວຕູນເດີວ່າຊັ້ນ 100 ຫຼອນເນາະ ກະໄດ້ຢູ່ 2 ລ້ານພີ່ນ້ອງ 2 ລ້ານນ້ອຍໆ. ຊື້ ບ່າວຕູນກໍເລີຍຈັດສັນມາໃຫ້ທັງເຂົ້າສອງສອບ ແລະ ໝີ່ສອງແກັດເນາະ ແລ້ວພ້ອມກັບໄຂ່ນຳແດ່ພີ່ນ້ອງເອີຍ ສີ່ແຕະພີ່ນ້ອງເອີຍ. ດຽວເງິນສ່ວນທີ່ເຫຼືອທາງບ່າວຕູນຊິມອບໃຫ້ທາງອີ່ຫຼ້າເພິ່ນເນາະ. ເຂົ້ານີ້ກໍ 650,000 ພີ່ນ້ອງ ມີ 650,000 ແລ້ວກໍ 700,000 ນຳແດ່ພີ່ນ້ອງເອີຍ ແລ້ວແຕ່ເນາະ ວ່າເຮົາຊິເອົາລາຄາແບບໃດ ກໍມີຫຼາຍລາຄາຫຼາຍເກຣດພີ່ນ້ອງເອີຍເນາະ. ເອົາ ເວົ້າຫຼາຍຢ່າຫ່າງ ຈັກແມ່ນໃຜຊິໂຈມຂຶ້ນບາດນີ້. ບ່າວຕູນກໍຍັງເຈັບຫຼັງຢູ່ເນາະ ເພາະເພິ່ນກໍບໍ່ຢູ່ ອີ່ຫຼ້າໃສ່ເພິ່ນນີ້ບໍ່ ລົດກໍຖອຍຂຶ້ນບໍ່ໄດ້. ໄປພີ່ນ້ອງ ດຽວໄປເບິ່ງໄປຊົມນຳກັນເນາະ ທາງອີ່ຫຼ້າເພິ່ນເຮັດຫຍັງບຸຢູ່ບຸນະ ເວົ້າກະລີດບໍ່ຖ່ອງລະບາດນີ້ ຈະແມ່ນຮ້ອນແມ່ນເອົ້າ ມື້ນີ້ກໍໄດ້ເປັນອີກມື້ໜຶ່ງ ໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເອີຍ. ໂອ້ຍເນາະ ເອົາ ພໍດີທາງບ່າວຕູນຫາທາງລຸງເຮີມເພິ່ນພີ່ນ້ອງ ແກ່ເຂົ້າມາໃຫ້ເນາະ. ພໍດີຜ່ານມາຈາກເຮືອນນ້ອງນ້ຳ ແລ້ວກໍລົງມາທາງພີ້ ບ່າວຕູນຊື້ຢູ່ບ້ານດົງ ແລ້ວກໍຊື້ມາໃຫ້ເພິ່ນເນາະ. ໄປ ໄປພີ່ນ້ອງ ໂອ້ ຄ່ອຍຄ່ຳລົງແລງ ຫົດຜັກຫົດຫຍ້າແລ້ວທາງນັ້ນກໍໄດ້. ໂທ້ ນ້ຳໜອງລາວຊິກຸ້ມຢູ່ບໍ່ເນາະ ເນາະ ຮອດເດືອນ 5 ຢູ່ບໍ່ອັນນີ້? ນ້ຳເພິ່ນກໍຈະແມ່ນຂຽວປານນ້ຳທະເລ. ຮະ? ບໍ່ ບ້າ ເຈົ້າເຫັນລະບໍ່? ບໍ່ ອັນນີ້ຂຽວກວ່ານ້ຳທະເລອີກວ່າຕິ? ນ້ຳທະເລໃສແທ້ ນ້ຳທະເລນະເນາະ. ໃສເລິກເຕີບບໍ່ນີ້ນາງ? ຮະ? ບໍ່. ຮະ? ເປັນຫວັດ ຕິດຫວັດແຕ່ນ້ອງ. ເປັນຫວັດ? ໂດຍ ຫອມນ້ອງຕະຫຼອດ ແລ້ວກໍເປັນຫວັດນຳນ້ອງ. ເອົ້າ ນ້ອງເປັນໄຂ້ເດ້. ນ້ອງເປັນໄຂ້. ໂດຍ. ໂອ້ຍເນາະ. ຜັກຫຍັງອັນນີ້ນະ? ນີ້ ບໍ່ຮູ້ຄືກັນແຫຼະ ຫົດໄປຊື່ໆ. ເອົາ ປູກຫຍັງຊະ? ຮະ? ຈັກປູກຫຍັງຄືກັນ ມັນບໍ່ອອກ. ມັນບໍ່ອອກ. ເຈົ້າປູກຕະຫຼົນລະບໍ່? ໂດຍ. ປູກຕະຫຼົນ ມັນແມ່ນມົດເອົາໄປກິນເບິດແລ້ວຈັກ. ຜັກກາດນີ້. ຮະ? ງາມ ອັນນີ້ຜັກກາດ. ໃສ? ໝົດ ອັນນີ້ໝົດ ໝົດເປັດກິນ. ໂອ້ຍ ເຫັນວ່າກໍໄດ້ ພຸ້ນໄປຫົດໝາກອັນແຕງ ຫົດໝາກອັນນັ້ນພຸ້ນ ແນວມັນຊິໄດ້ກິນພຸ້ນ. ໂຕນີ້ມັນຄົງຊິບໍ່ອອກແລ້ວລະ ບ່າວວ່າ. ເບິ່ງນີ້ໝົດເລີຍ ເປັດກິນກ່ອນງາມໆນີ້. ຮະ? ໝົດເລີຍ ເປັດກິນແຕ່ກ່ອນງາມໆ ອັນນີ້. ເປັດກິນ ນີ້ ແມ່ນຫຼາຍອີ່ຫຼີນີ້. ໂອ້ ຈະອອດແຕ່ໝົດ ເປັດກິນໝົດແລ້ວ. ຮຽບຮ້ອຍ. ໂອ້ຍ ເປັດກໍໄດ້ເນາະ. ເອົາ ພົບ ຈະໄດ້ໝາກແຕງເຮົາອອກແລ້ວເດ້. ໃສ? ແມ່ກ່ອນຊິພາໄປເບິ່ງ. ຢູ່ໃສ? ໝ່ອງເກົ່າຫັ້ນແຫຼະ. ຫ້ວຍ ຄຳອອກແລ້ວກໍກິນເທົ່ານັ້ນແຫຼ້ວ. ໂອ້ຍ ອອກອັນນັ້ນຊື່ໆ ອອກ ອອກຫຍັງ? ອອກລອກ ອອກລອກນະ. ບໍ່ ອອກຕົ້ນ. ອອກຕົ້ນ. ແມ່ນ. ໂອ້ຍ ມັນເພື່ອ ເພື່ອຊິໄດ້ກິນ. ອັນນີ້ຊິແມ່ນຜັກຫອມຜັກກາດນະເນາະ. ເອົາ ຄັນນີ້ພໍ ຄັນນັ້ນບໍ່ມີຜັກເລີຍ. ຮະ? ຄັນນັ້ນບໍ່ມີຜັກເລີຍ. ໂຍນ ບໍ່ມີແຫຼະ ເຂົາວ່າແນວນະ. ເອົ້າ ຜູ້ໃດເນາະໂທຂ້ອຍ? ໃຜໂທຫາ? ໃຊ່ ປານໝາກແຕງຈະປູກແຕກແລ້ວບໍ່? ຮະ? ແຕກຄັກແລ້ວ. ອຶບ ອຸ້ຍ ໃຊ້ຄືຫ່ຽວແທ້ອັນນີ້? ຫ່ຽວແດດ. ຫ່ຽວແດດ. ກິນນ້ຳຫຼາຍໆ ເພື່ອຊິໃຫຍ່ໄວ. ຫົດຜັກຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ. ເອົາ ສຳບາຍດີລະ ສຳບາຍດີ. ເອົາ ລືມຮອດສະບາຍດີເລີຍ ເນາະ. ພຸ້ນແຫຼະອັນນີ້ ເຊື່ອບ່າວບໍ່ນະ? ເຫັນບໍ່ມືມັນນະ? ໜີບເຈື່ອໄດ້ໄມ້ບ່າວຕົກນ້ຳເດ້. ມື ນວດ. ຮະ? ນວດ. ນວດ ມືແຫຼະ. ນວດຜັກກາດ ອັນນີ້ບໍ່ແມ່ນ ນວດໝາກແຕງ. ມືໝາກແຕງ. ນວດ. ນວດຈັ່ງໃດ ມັນຂຶ້ນຂ້າງ ມັນຂຶ້ນແລ້ວກໍມືມັນເກາະຂຶ້ນນີ້. ມື ມືມັນຍັງຫຼາຍອີ່ຫຼີ. ເອົ້າ ມືມັນເກາະ ມັນເກາະຂຶ້ນຂ້າງ. ບໍ່ແມ່ນ ບໍ່ແມ່ນມື ນວດ. ແມ່ນບໍ່? ແມ່ນ. ມືມັນແຫຼະ ມັນຈັບຂຶ້ນຕົ້ນໄມ້ ເຫັນບໍ່? ນວດຢູ່. ເອົ້າ ເວົ້າຍັງບໍ່ເຊື່ອບ່າວ. ນວດ. ນວດ ນວດໝາກແຕງ. ເຫັນວ່າກໍໄດ້ ນີ້ມັນອອກແນວນີ້ແລ້ວນີ້ ເຫັນບໍ່? ມັນຂຶ້ນຂ້າງນະ ມີແຕ່ເຈົ້າໄປຫາຕັດເດີ ຕັດຫຼັກອັນ ຕັດໄມ້ເຮັດຂ້າງມັນເດີ. ໂດຍ. ເຫັນບໍ່ນະ ເຫັນບໍ່ນະ ມືມັນຈັບນະ ເຫັນບໍ່? ເຊື່ອບໍ່? ນີ້ ຢ່າຖຽງນະ. ບໍ່ ນວດ. ເອົາ ມືຄືເປັນແບບນີ້ ເບິ່ງມືເຮົາ ຫ້າມືນີ້ ບໍ່ມີຫ້າມື. ອ້າວ ມືກໍ ອັນນີ້ ມີແຕ່ມືດຽວ. ອັນນີ້ມັນຄົນ ອັນນີ້ມັນເປັນພືດ. ຊ່າງເວົ້າແທ້ເຈົ້າ. ໄປ ມັນຢາກກິນນ້ຳ ດຽວໄປຕັກນ້ຳມາຫົດມັນ. ໂດຍ. ຊິ ອັນນີ້ກໍໄດ້ ມັນອອກມືອອກຫຍັງອອກອັນນັ້ນເບິດແລ້ວກໍຫາຕັດມາໃສ່ຂ້າງມັນນະ. ຕັກນ້ຳເລີຍຈ້າ ບາດ ພໍໄດ້ກິນເພິ່ນກໍໄດ້ ພີ່ນ້ອງເອີຍເນາະ. ນີ້ ນ້ຳໜອງ ພໍໄດ້ນ້ຳໜອງໃກ້ໆນີ້ເນາະ. ມາຫົດ ຫົດໃຫ້ມັນໄດ້ຫຼາຍແດ່ເດີ. ໂດຍ. ມັນຈະໄດ້ອີ່ມໆແດ່. ເຮັດໄດ້ໄປຂຶ້ນເຮືອນນັ້ນເອື້ອຍນ້ຳບໍ່ມື້ນີ້? ໂດຍ. ຄືແຕ່ງໂຕງາມແທ້ໆ. ນ້າບ່າວບໍ່ໄດ້ເຫັນຂ້ອຍ ນ້າບ່າວບໍ່ໄດ້ໄປ. ເຫັນ ເຫັນໃນຄລິບອາຈານລາວຢູ່. ໄປກັບອາຈານລາວບໍ່? ໂດຍ. ເອີ. ງາມຢູ່ບໍ່? ຄັກແລ້ວ ເບິດເທົ່ານັ້ນແຫຼະ ສາວນ້ອຍຄົນງາມ. ແຕ່ງໂຕສາວຂະມຸເດ້ນັ້ນເດ້. ສາວຂະມຸບໍ່ນະ? ໂດຍ. ແມ່ນບໍ່? ແມ່ນ. ຄັ້ງແລກບໍ່ນະ ໄດ້ແຕ່ງແນວນະ? ແມ່ນ ຄັ້ງແລກ. ເຈົ້າເອົາຊຸດມາແຕ່ໃສ? ຊຸດແມ່. ຮະ? ຊຸດແມ່. ເອົາຊຸດແມ່. ໂດຍ. ເອົາ ເຈົ້າໃສ່ໄດ້ບໍ່ຊະ? ໄດ້ ເປັນຫຍັງຊິບໍ່ໄດ້? ແມ່ນຊັ້ນບໍ່? ໄປເອົາລົງມາຫົດໃຫ້ມັນໜ່ອຍນະ. ນີ້ບ່ອນຂ້ອຍປູກນີ້. ບອກໃຫ້ເຮັດເປັນຂຸມ ພັດປູກເຮັດນູນໆ. ບໍ່ ບໍ່ແມ່ນ ອັນນີ້ ຮະ? ມັນເກົ່າ. ອໍ ໂຕເກົ່າບໍ່? ນີ້ ອໍ ໂຕ ແຕກແລ້ວ ໃໝ່ ແຕກແລ້ວນີ້ ນີ້ ແຕກ. ເຈົ້າໃຊ້ຂຸມໜຶ່ງຈັກໃນນີ້ລະ? ສາມໃນ. ຂຸມສາມໃນ. ໂດຍ. ພໍດີງາມ. ບາງຂຸມກໍສີ່ໃນ. ເຫັນບໍ່? ເຊື່ອວ່າບໍ່ບັດ ເປັນຂຸມທີ່ເຮົາຫົດນ້ຳນະ ມັນຢູ່ນີ້ ເຫັນບໍ່? ໄປຈັກກ່ອນ. ໄປເອົາມາໃຫ້ມັນທົ່ວ. ຄັນຂ້ອຍເວົ້ານຳນ້າບ່າວ ຂ້ອຍສູ້ນ້າບ່າວບໍ່ໄດ້ ຂ້ອຍແພ້ຕະຫຼອດ. ຮະ? ອ້າວ ກໍແນວໃດມັນຖືກເນາະ ແນວໃດມັນຖືກ ກໍເຈົ້າຊິສູ້ແພ້ບໍ່ຊະ? ເບິ່ງໄມ້ບ່າວຕົກນ້ຳເດີ. ໂດຍ. ຕົກນ້ຳກໍງົມເອົາ. ໂອ້ຍ ງົມນະ ມັນງົມເຫັນຢູ່ ແຕ່ບັນຫາມັນຊິໃຊ້ໄດ້ບໍ່? ບໍ່ເປັນຫຍັງ ນ້າບ່າວກໍຊື້ໃໝ່. ນ້າບ່າວກໍຍັງບໍ່ມີເງິນຢູ່. ໂອ້ຍ ເພື່ອຊິໄດ້ໃຊ້ໄມ້ນຳໝູ່ນີ້ກໍເປັນປີ ປີປາຍພຸ້ນ ຫາກໍໃຊ້ໄມ້ນີ້. ບໍ່? ບໍ່ມີເງິນຊື້. ໂອ້ ພໍມັນແຕກແລ້ວ ຫາຂີ້ແບ້ມາໃສ່ບາດນີ້. ໂດຍ. ຄົນຫຼາຍບໍ່ມື້ເຊົ້ານີ້ຂຶ້ນເຮືອນສາວນ້ຳ? ຫຼາຍຢູ່ ແຕ່ບໍ່ຫຼາຍສ່ຳເຮືອນຂ້ອຍດອກ. ບໍ່? ເຈົ້າໄປປະມານຈັກໂມງ? ຮູ້ ບໍ່ໄດ້ເບິ່ງໂມງ. ຫື? ບໍ່ໄດ້ເບິ່ງໂມງ. ຊ່ວງເຊົ້າໆບໍ່? ໂດຍ. ອາຈານລາວມາຮັບວ່າຕິ? ໂດຍ. ໃຊ້ອັນຜັກຫຍັງເຈົ້າຫວ່ານມື້ນັ້ນນະ? ຜັກກາດ. ໂດຍ. ໃຊ້ອັນແມ່ນບໍ່ ມັນແຕກບໍ່ນີ້ນະ? ແມ່ນ. ຮະ? ອັນນີ້ເປັນຜັກບົ້ງ. ຜັກບົ້ງບໍ່? ແມ່ນ. ກໍຍັງວ່າຢູ່ ມັນຄືໃຫຍ່ແທ້ຊະດອກ. ໄປມາຫົດອີກ ຍັງບໍ່ໄດ້ອີ່ມເດ້ນັ້ນນະ. ໂດຍ. ຫົດອີກບົວໜຶ່ງແລ້ວກໍແລ້ວເລີຍ. ຈັກຊິໄດ້ມິດເພິ່ນນະ ແມ່ນບໍ່ ອັນນ້ອຍໆນີ້? ເພິ່ນເອົາອັນແພັບປະສົມໃສ່ກັນນີ້ ຫວດນີ້ນະ ກັນມົດວ່າຊັ້ນ. ຕັກນ້ຳເຂົ້າໄປ ອຶບ ຕັກ ບາດທີນີ້ ຫົດໃສ່ ອ້ອຍ. ກິນນ້ຳຫຼາຍໆເດີ ຊິໃຫຍ່ໆໄວໆ ໃຫຍ່ທັນໝູ່. ຊິໄດ້ເປັນລຳໃຫ້ເຮົາໄດ້ຕັດກິນຕິ? ແມ່ນແນ່. ຊິໄດ້ເປັນລຳໃຫ້ເຮົາຕັດກິນນຳແນ່. ຊິໄດ້ເປັນລຳຄືໝູ່ເຂົາເຈົ້ານະ ຄືອ້ອຍເຂົາເຈົ້າ. ໃສ່ຊຸດກຶມມຸວ່າຊັ້ນ ຊຸດຂອງແມ່. ບັດຊຸດນັ້ນຕັດນະ ບໍ່ໄດ້ໃສ່ບໍ່? ບໍ່. ນັ້ນ ບໍ່ໃສ່ບໍ່? ພຸ້ນ ຫົດມັນກໍກ້ວຍນະ. ມັນຍາກໆເດ້ພີ່ນ້ອງ ໜ້າແລ້ງຈັ່ງຊີ້ ມັນປູກຫຍັງກໍຂຶ້ນຍາກ ແຕ່ວ່າຫາກພວກຜັກຫຍ້າເນາະ. ລະບ່າວເບິ່ງນີ້ ຜັກຫຍ້າ ແຕ່ກ່ອນເຮົາປູກຕອນນ້ອຍໆນີ້ ເກີດມາເປັນໃຫຍ່ແລ້ວ. ມັນແນວນີ້ ຄຳວ່າໄດ້ປູກຮາກມັນລົງດິນນະ ມັນກໍໃຫຍ່. ຄຳເວົ້າຊື່ໆ ແລ້ວບໍ່ປູກນະ ມັນບໍ່ໄດ້ກິນ. ວ່າຂ້ອຍຊິຖາມນະບ່າວ ນະບ່າວຕອບຂ້ອຍເດີ. ນະບ່າວຄິດວ່າອັນນີ້ຂ້ອຍປູກຕັ້ງແຕ່ນ້ອຍ ຫຼືຂ້ອຍປູກໃຫຍ່ສ່ຳນີ້ແລ້ວ? ກ້ວຍນີ້ບໍ່? ມັນກະ ຖອຍມາເວີຍ ນ້ອຍ ປູກແຕ່ຍັງນ້ອຍບໍ່? ກະບໍ່ນ້ອຍປານໃດນີ້ ເບິ່ງອັນໃບມັນນີ້ ນີ້ ນະບ່າວເບິ່ງນີ້ ນະ ມັນຍັງນີ້ ຊາຍຊິນ ຊາຍພູເກັດ. ກະໃຊ່ ເອົາກ້ວຍແຕ່ວ່າພູເກັດນັ້ນນະປູກນີ້ ອັນນີ້ນະ ແມ່ນເວີຍ ນ້າບ່າວ ນ້າບ່າວ ໂອ້ ນ້າບ່າວເບິ່ງກ້ວຍບໍ່ໄດ້ເນາະ. ຄັນເຮົາເບິ່ງນີ້ ຄັນກ້ວຍເຮົາປູກມັນ ໂດຍ ສົມຂອງແນວບ່າວ ງາມ ບ່າວບໍ່ເຫັນ ເມື່ອກີ້ນີ້ເຈົ້າເອົາກະຖາງວາງໄວ້. ເອົາ ກໍຂ້ອຍສະຫຼາດເນາະ. ໂອ້ຍ ເຈົ້າເອົາກະຖາງວາງໄວ້ ແລ້ວກໍຄິດວ່າອັນເປັນກ້ວຍທຳມະດານີ້ແລ້ວ. ອໍ ກ້ວຍອັນຂຶ້ນເຮືອນໃໝ່ຫັ້ນບໍ່? ກ້ວຍນ້ຳວ້າເດ້ນີ້. ນີ້ນະ ຢ່າເຮັດມັນໄດ້ລະ. ບໍ່ຢາກປູກກ້ວຍຜີຕານີ. ຂ້ອຍກໍຢາກປູກຢູ່ ຢາກກິນຢູ່. ເປັນຫຍັງ? ກ້ວຍຕານີ ແຕ່ຂ້ອຍຢ້ານຜີຕານີ. ເຈົ້າເຫັນແລ້ວບໍ່ຜີຕານີ? ບໍ່ເຄີຍເຫັນ. ນີ້ ຄືຈັ່ງວ່າຢ້ານຊະ. ຂ້ອຍຢ້ານ ຂ້ອຍເຫັນໃນຄລິບ. ໂອ້ຍ ເນາະ ເວົ້າປານເພິ່ນເຄີຍເຫັນ. ຂ້ອຍເຄີຍເຫັນ. ເຮີ້ຍ ຂ້ອຍເຫັນຜີຕານີ ຂ້ອຍເປັນຜີຕານີເດ້ ຂ້ອຍໃສ່ຊຸດສີຂຽວເດ້. ຊ່າງຢ້ານແທ້. ເວົ້າບໍ່ເປັນໂຕມາຄືຄົນດອກ. ຢ້ານແດ່ບໍ່ຢ້ານ. ໃສ່ຫົດຄົບເບິດແລ້ວບໍ່? ໂດຍ. ແລ້ວແຫຼະ. ໂດຍ. ຄັນຂ້ອຍເຫັນຜີຕານີ ຂ້ອຍຊິຈັບເປັນໝູ່ຂ້ອຍເລີຍ. ເປັນໝູ່ກັບຜີ? ອາໂກຍ ຢາກເປັນໝູ່ກັບຜີ ຊ່າງວ່າແທ້. ຢາກເປັນໝູ່ກັບຜີແຫຼະ ຜູ້ໃດເວົ້າເຮົາ ເຮົາກໍເຮັດໂລດແຫຼະ. ໄປຕານີ ໄປຕີມັນໄປ. ຊວນຜີຕານີໄປຕີ. ໂອ້ຍເນາະ ນີ້ເຫັນບໍ່ ໜ້າຫົດນີ້ມັນກໍຊຶມ ຄ່ອຍຊຶມລົງນີ້. ໂອເຄ ໜ້າແລ້ງນີ້ຕ້ອງເຮັດຈັ່ງຊີ້ເດີ ຈື່ໄວ້. ຈື່ໄວ້ນີ້ນະບ່າວ. ນັ້ນແຫຼະ ແຕກແລ້ວເດ້ນະ ເຫັນບໍ່? ມີແຕ່ວ່າເຈົ້າໄປຫາຕັດຂ້າງມັນເດີ ມາໃສ່ເດີ. ໂດຍ ນີ້ຍັງບໍ່ຕັດເທື່ອ. ຫື? ອັນນີ້ຍັງບໍ່ຕັດເທື່ອ. ເອົ້າ ພຸ້ນເດ້ ອັນນັ້ນ ພຸ້ນ ເຮົາກໍຕັດມາໄວ້ໂລດແລ້ວ. ນີ້ເບິ່ງ. ມັນໄດ້ກິນນ້ຳ. ພີ່ນ້ອງເອີຍ ພີ່ນ້ອງ. ເຮັດມັນ ຫຍ້າເດ້ນີ້. ພີ່ນ້ອງເອີຍ ຜັກນ້ອງໄຊແຕກແລ້ວເດີ. ໄປ ບາດນີ້ຫົດແລ້ວ ແລ້ວກໍທັງລະບ່າວມີຂອງຊິ້ນໃຫຍ່ມາໃຫ້ຢູ່. ເອົ້າ ມັນຫຍັງເນາະ? ຈັກແຫຼະ ໃຫຍ່ກໍແລ້ວກັນນະ. ເຂົ້າ. ຫ້ວຍ ເຈົ້າເອົາບໍ່ໄດ້ກໍແລ້ວກັນນະ. ຂ້ອຍຍົກໄດ້ຢູ່ແລ້ວ ເຂົ້າ ຂ້ອຍຍົກຜູ້ດຽວຂ້ອຍກໍໄດ້. ຊິໃຫ້ຍົກເບິ່ງນະ ຊິໃຫ້ຍົກ ນັ້ນ ບໍ່ຜິດບໍ່? ລືມນີ້. ເນາະ ປິດກ່ອນແຫຼະ. ຍົກໄດ້ແດ່ ຊິໃຫ້ຍົກເບິ່ງດຽວນີ້ 50 ໂລພຸ້ນແຫຼະອີ່ຫຼ້າ. 50 ໂລກໍໄດ້. ສ່ຳກະໂຕບໍລີເລີຍ. ອ້າວ ບໍ່ຮູ້ແຫຼະ 50 ໂລເຮີ້ຍ. ໄປ ມາເບິ່ງນຳກັນ. ເອົາໃຫ້ໄດ້ໄດ໋ເດີ. ໂດຍ. ເອົາບໍ່ໄດ້ນີ້ກໍ ເຈົ້າຊິຫາໃຜມາຫາມ? ເອົາບໍ່ໄດ້ກໍຫາແມ່ແລ້ວແຫຼະ. ຮະ? ແມ່ແລ້ວ ເຮົາສອງຄົນ. ພີ່ນ້ອງເອີຍ ໃຊ່ນ້ອງເຈົ້າໄປທາງໃດ? ພຸ້ນ. ຮະ? ນ້ອງໄວບໍ່? ຈັກ ບໍ່ຮູ້ຄືກັນ ໄປຫຼິ້ນບໍ່? ຢ່າຫຼອກ ໄປ ໄປ. ຮຶບ ແທນ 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 ໜັກ ໜັກບໍ່? ພໍສົມຄວນບໍ່ເຈົ້າວ່າ? ຢ່ານາ ບໍ່ໄຫວນາ ດຽວບ່າວຂີ້ຄ້ານໂຈມຂຶ້ນນີ້. ເບິ່ງ ຊິລອງເບິ່ງເດີ. ເຮັດ ຮຶບ ຮຶບ ໂອ້ ບໍ່ໄຫວ. ຮະ? ໜັກແຮງ. ນັ້ນ ເວົ້າຢູ່ ເຈັບບໍ່? ເອົາໄວ້ກ່ອນ ໄວ້ກ່ອນ. ມາ ໃຊ້ແມ່ເຈົ້າເດີ ມາ ນ້ອງຫຼ້າເອີຍ. ຍົກສອງຄົນນີ້ໄດ້ຢູ່ດອກ. ຫື? ຄັນຍົກສອງຄົນ ຍົກສອງຄົນ ເປັນຂີ້ແບ້. ຂີ້ແບ້ຫຼືຂີ້ໄກ່? ກິນເພິ່ນເນາະ. ພໍດີທາງລະບ່າວຊື້ເຂົ້າມາໃຫ້ສອງກະສອບ ພ້ອມກັບໝີ່ສອງແກັດ ໄຂ່ສີ່ແຕະ. ສະບາຍດີ. ເອົາ ມີແຕ່ວ່າຫິ້ວຂຶ້ນ ເຈົ້າເອົາຕົວໃດໄດ້ແດ່ ຖືຂຶ້ນໄປກ່ອນ ໄປໄວ້ເທິງພຸ້ນແຫຼະ. ຈັບໄດ້. ເອົາຕົວໃດ ເອົາຕົວໃດ? ໄດ້ແລ້ວ. ເອົາ ແຕກແລ້ວ. ໄປ ຍ່າງຂຶ້ນໄປໂລດ ເຈົ້າກໍໄດ້ ເອົາໄປໄວ້ໂລດພຸ້ນແຫຼະ ໄປໄວ້ຢູ່ເທິງພຸ້ນກໍໄດ້ ຢູ່ຕາລ່າງກໍໄດ້. ຢູ່ຕາລ່າງ. ດຽວເອົາໄວ້ຕາລ່າງກ່ອນບໍ່? ໂດຍ. ເອົາໄວ້ນັ້ນແຫຼະ. ເຂົ້າເອົາໄວ້ຢູ່ເທິງແຫຼະ. ນີ້ ເອົາຂຶ້ນເທິງພຸ້ນໂລດຊັ້ນ. ໂດຍ. ດຽວບ່າວຕູນຊິແບກຂຶ້ນໄປໃຫ້ເພິ່ນກ່ອນເນາະ. ມັນບໍ່ມີໃຜໂຈມເດ້ພີ່ນ້ອງ ມັນບໍ່ມີໃຜໂຈມແລະຍາກເນາະ. ແມ່ ພໍ່ເພິ່ນກໍບໍ່ຢູ່ນະ ພໍ່ເພິ່ນຍັງບໍ່ທັນມາຊ້ຳ ທາງບ່າວບຸນຄົງກໍໄດ້. ໂອເຄ ຕັ້ງໄວ້ນອກນັ້ນລະ. ໂດຍ ເບິ່ງພໍ່ ໃສ ພໍ່ ໄປຫັ້ນ. ເອົ້າ ຄືຈະວ່າພໍດີແທ້ໆ ຫິບມາຊັ້ນ ຄຳເວົ້າແນວນັ້ນ ມາ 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 ໂອ້ຍ ກຳລັງຫາຄົນຍົກເຂົ້າຢູ່ດຽວນີ້. ເອົາ ສຳບາຍດີເດີ ບ່າວບຸນຄົງ ຫາກະມາບໍ່? ໃຊ່ ພໍ່ໃຫ້ເລີຍ. ຄືເປັນຕາຢ້ານແທ້ລົດນີ້. ແມ່ອອນເລ່ນໆ ຊິມວຍຫຳ ແມ່ອອນຍາຮອນຊິເກ. ເອົາ ຈັງຫວະພໍດີຊັ້ນບາດນີ້ ບ່າວຕູນ ຄົງຊິບໍ່ໄດ້ປວດຫຼັງລະບາດນີ້. ມາ ໝໍເຈາະພໍດີ ມາ ມາ ບາດນີ້ມາ ມາຮອດກໍຕ້ອນຮັບໂລດເດ້. ແກງໜໍ່ໄມ້. ບໍ່ ກິນແກງໜໍ່ໄມ້. ອັນເລີກແລ້ວບໍ່ນັ້ນນະ? ມາເລີຍບໍ່ ຫຼືວ່າຈັ່ງໃດ? ບໍ່ ເຮົາມາ ມື້ອື່ນເຮົາໄປວຽກຄືກັນ. ມື້ອື່ນໄປວຽກຕໍ່ຄືເກົ່າ. ນັ້ນແຫຼະ ເຮົາກໍວ່າລາວຍ້າຍມາໃກ້ໆນີ້. ອໍ ຍ້າຍມາໃກ້ແລ້ວ ໂດຍ ກໍເລີຍຖືໂອກາດມາຢ້ຽມລູກຢ້ຽມເມຍວ່າຊັ້ນສາ. ເໝາະເຈາະພໍດີບາດນີ້. ໂດຍ ມື້ກີ້ນີ້ຄິດຢູ່ເດ້. ໂດຍ ຕາຍຄັກໆ ຂ້ອຍບາດນີ້ວ່າສອງສອບ ເພາະວ່າແນມຊ້າຍແນມຂວາຢູ່. ມາທັນເວລາກໍຍົກເທົ່ານັ້ນແລ້ວຊັ້ນ ບາດນີ້ໄປ. ເອົາຂຶ້ນນີ້ ສອງກະສອບນີ້ແມ່ນລະນີ້. ບ່າວຕູນຄົນເຕ້ຍໆນີ້ຍົກບໍ່ໄຫວ. ຮະ? ກະຟັງເບິ່ງ. ໃຫ້ອອນເດີ ອັນນະ ໃຫ້ອອນອັນຖ່າຍຄລິບແດ່ ຫຳ ອັນເອົາໃຫ້ອອນແລະອັນ ຫຳ. ຫຳ ບົວ ເຮັດໃດເຈົ້ານະ? ຢ່າ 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 ຢ່າເຮັດ. ໄປເອົາຂຶ້ນໄປກ່ອນ ບ່າວບຸນຄົງ. ຄັນສອງຄົນນີ້ໄດ້ເລີຍ. ປານນັ້ນວ່າຢາກຍົກ ເຮົາບໍ່ຢ້ານນະ ສ່ຳກະສອບເຂົ້ານີ້ວ່າຊັ້ນ. ຈິດ ບໍ່ ຈັ່ງໃດເຮົາກໍໄດ້ຄືເກົ່າ ພໍ່ເຮົາມາແລ້ວ. ແມ່ນແລ້ວ ພໍ່ເຈົ້າມາແລ້ວເນາະ. ໂອເຄ ຮຶບ ຮຶບ ສາຍຊິງນີ້ເນາະ. ໝູ່ເຮົາ ໝູ່ເຈົ້າບໍ່? ຈັ່ງພໍຈັ່ງວ່າຊິງຄືເຈົ້າຫັ້ນແຫຼະ. ບໍ່ ຂ້ອຍບໍ່ໄດ້ຊິງເວີຍ. ບ່າວເຫັນຢູ່ມື້ນັ້ນ. ເບິ່ງເດີ ຂັບລົດຂັບລາງຫັ້ນນະ. ໂດຍ ອັນຕະລາຍເດ້ພີ່ນ້ອງ. ຂ້ອຍບໍ່ໄດ້ຊິງ. ຂ້າມຖະໜົນຫົນທາງນີ້ກໍ ໂອ້ຍ ພໍແຮງແຫຼະ. ປ້ອມ ໃຫ້ກາງໃຫ້ບາດດຽວ. ບໍ່ໄດ້ພໍ້ດົນແລ້ວເນາະ ຕັ້ງແຕ່ໄປພຸ້ນເນາະ. ໂດຍ ມາບັງເອີນພໍດີພີ່ນ້ອງ ຫາຍຫ່ວງເລີຍ ບ່າວຕູນກໍໄດ້ ທີແລກຄິດຢູ່ທີແລກ. ຮຶບ ປິດລົດນ້ອງໄຊ ອຶບ ໂອເຄ ໄປ ບາດນີ້ ໄປ ໄປເບິ່ງນຳກັນພີ່ນ້ອງບາດນີ້. ໂອ້ຍເນາະ ທາງພໍ່ລາວກໍບໍ່ໄດ້ຢູ່ ພໍ່ມັນນີ້ ອຶບ ເຈີ ເຈີບໍ່ໃຫ້ຈະດອຍຕະໄມເດີ ໃຫ້ດັງ. ແມ່ນຫຍັງ? ເຄີຍວ່າພໍ່ໄດ້ກິນເຂົ້າໃໝ່ແລ້ວເຮົາ ບໍ່ໄດ້ກິນແລ້ວເຂົ້າເກົ່າ. ເຂົ້າເກົ່າຢູ່ໃສ? ເຂົ້າໂຕໄຟໄໝ້ນັ້ນເດ້. ເຂົ້າໂຕໄຟໄໝ້. ກິນເຂົ້ານັ້ນແຫຼະ. ກິນເຂົ້ານັ້ນບໍ່ແຕ່ລະມື້ຫັ້ນນະ? ໂດຍ. ເອົາ ເຂົ້າໃໝ່ແລ້ວບາດນີ້ເນາະ ສອບລະ 50 ໂລພີ່ນ້ອງ 100 ໂລພຸ້ນແຫຼະນີ້ນະ ເຕີບໜຶ່ງຢູ່ດອກເນາະ. ອ່ະ ບາດນີ້ພີ່ນ້ອງເອີຍ ກະມີແຮງໄປໜ້ອຍໜຶ່ງ ຂ້ອຍກໍໄດ້ ໂດຍ ຫຍັບໄປອີກໜ້ອຍໜຶ່ງ. ອໍ ຄືທາງບ່າວບຸນຄົງນີ້ ເພິ່ນຍ້າຍມາໃກ້ໝ່ອງອັນນີ້ແລ້ວເນາະ. ແຕ່ກ່ອນເດ້ ສຳບ່າວບຸນຄົງໄປທາງໃດ? ກ່ອນພຸ້ນ ກາຍເມືອງພີນ ໄກເດ້. ອໍ ລົງທາງພຸ້ນບໍ່? ໂດຍ. ເຂົ້າໄປກະເລິກອີ່ຫຼີ ປະມານ 50 ແມັດ 50 ຫຼັກນີ້ແຫຼະ. ເພາະວ່າທາງຍາກ ທາງພູ ທາງ ໄປກວດຢູ່ພຸ້ນ. ໂດຍ. ພໍ້ບໍ່? ບໍ່ໄດ້ພໍ້. ບໍ່ພໍ້. ໂດຍ. ສະແດງວ່າບໍ່ມີທາງນັ້ນເນາະ. ໂດຍ. ແລ້ວຍ້າຍໄປເລື້ອຍໆນະນີ້ເນາະ. ແມ່ນ. ອັນວ່າອັນຖາມນີ້ ອັນໃນການໄປຈັ່ງຊີ້ນັ້ນ ເຂົາແຈ້ງມາບໍ່ ຫຼືວ່າຕັ້ງເຮົາມີໂຄງການແບບຕື່ນມາແລ້ວມີແຜນຊິໄປບ້ານນັ້ນເມືອງນີ້ ແຂວງນັ້ນແຂວງນີ້ຈັ່ງຊີ້ບໍ່? ແມ່ນ ເພິ່ນແຈ້ງ. ການເພິ່ນແຈ້ງ ບໍ່? ວ່າມື້ອື່ນນີ້ ສົມມຸດວ່າທີມເຈົ້ານີ້ຕ້ອງໄດ້ໄປບ້ານນີ້. ໂດຍ. ເພິ່ນກໍຈັດໃສ່ຊີ້ບໍ່? ແມ່ນ. ອີກທີມໜຶ່ງໄປບ້ານນັ້ນ. ໂດຍ. ຈັດໃສ່ ແລ້ວໄປເຮົາກໍນອນຫັ້ນໄດ້ບໍ່? ສົມມຸດວ່າຄ່ຳກໍໄດ້. ອັນນອນບ່ອນຕົວເຮົາຕັ້ງແຄມ ບ່ອນເຮົາຕັ້ງເຕັນມັນຍັງນີ້ນະ. ອໍ ເຕັນຕົວໃຫຍ່ໆຫັ້ນນະ. ນອນໃນຫັ້ນເລີຍ. ໂດຍ. ນີ້ແຫຼະພີ່ນ້ອງ ກໍບໍ່ຮູ້ພີ່ນ້ອງ ທາງບ່າວຕູນກໍເຫັນເພິ່ນກະຈາຍກັນຢູ່. ເຂົ້າໄປມື້ວານນີ້ກໍທັງ ມີແຕ່ເດືອນດຽວນັ້ນແຫຼະ. ບໍ່ ເອົາ ເດືອນໜ້າເດ້ ເປັນແນວໃດລະ? ເປັນໄອ ເປັນຫວັດ. ໂອ້ຍ ເນາະ ຕິດນ້ອງ. ຕິດນ້ອງ ຕິດແຕ່ນ້ອງ. ເດືອນໜ້າເດ້ຊະ. ເພິ່ນມີແຕ່ວ່າໃຫ້ເຊັນເດືອນ 45 ນະ. ຮະ? 45 ວັນ ຄື 45 ວັນນະ ແມ່ນເພິ່ນເບິດຕາມສັນຍາຊີ້ບໍ່? ແລ້ວແມ່ນເດືອນຕໍ່ໄປ ແລ້ວແມ່ນ ຍັງບໍ່ຮູ້ແລ້ວ ຍັງບໍ່ຈັກເລີຍໂຕນີ້. ຖ້າວ່າເພິ່ນຈ້າງຕໍ່ກໍແມ່ນເຮົາໄດ້ທຳງານຕໍ່ເນາະ. ໂດຍ. ຖ້າວ່າເພິ່ນບໍ່ຈ້າງ ເພິ່ນເລີກຈ້າງແລ້ວກໍແມ່ນບໍ່ມີວຽກເຮັດແລ້ວບາດນີ້. ຍາກອີກແລ້ວພີ່ນ້ອງ ເຮັດໄດ້ ເຮົາກໍບໍ່ໄດ້ໄປແລ້ວ. ບໍ່? ຢູ່ເຮືອນບໍ່ມີຜູ້ຊາຍນະ ຢູ່ເຮືອນ ໃຜໄດ້ປ່ວຍຍາກ ຍາກອີກເນາະ. ແມ່ນໆ ເອົາ ພີ່ນ້ອງເອີຍ ກະມັນລຳບາກຢູ່ໝ່ອງນີ້ແຫຼະ ຍາມເຈັບເປັນດຸນໆ ມັນບໍ່ມີຜູ້ຊາຍຢູ່ ຊິຫາຮັບຈ້າງໄປບ້ານຫຍັງນີ້ແຫຼະ ຫາເຮັດໄຮ່ເຮັດນານີ້. ພໍໄດ້ຖູໄດ້ໄຖໄປເນາະ. ໂດຍ. ວ່າເຮືອນເຮົາກໍໄດ້ ມື້ລະແສນໜຶ່ງ 200,000 ເຂົ້າມາໄປເຮືອນໄດ້ຊານ. ໂດຍ. ເອົາ ກະດຽວກໍຈັ່ງວ່ານຳກັນອີກເທື່ອໜຶ່ງເນາະ ເພິ່ນຈ້າງຕໍ່ບໍ່ ຫຼືວ່າຈັ່ງໃດ ດຽວເຮົາກໍຈັ່ງວ່ານຳກັນອີກເທື່ອໜຶ່ງເນາະ. ເອົາ ພໍດີທາງບ່າວຕູນຊື້ໝີ່ກັບເຂົ້າ ໄຂ່ມາໃຫ້ໃນມື້ນີ້ເນາະ. ກະເປັນທາງເອື້ອຍໃຫຍ່ໃຈດີເພິ່ນພີ່ນ້ອງ ເພິ່ນກະບໍ່ຂໍອອກຊື່ສຽງຮຽງນາມດອກ ກະເປັນຄົນລາວນີ້ແຫຼະ ກະເພິ່ນໄດ້ຊົດໄດ້ຊ່ອຍມາທາງບ່າວບຸນຄົງ ແລ້ວກະເປັນທ່ານດຽວກັນກັບທີ່ເພິ່ນຊ່ອຍຄ່າສ້າງທີ່ຈະເຮັດເຮືອນຄົວ ແລະ ຫ້ອງນ້ຳໃຫ້ເຈົ້ານັ້ນແຫຼະ. ໂດຍ. ເພິ່ນກະຝາກມາໃຫ້ບ່າວຕູນເປັນສະພານບຸນໃຫ້ເນາະ ອີກ 2 ລ້ານ ຊ່ອຍສົມທົບຄ່າສ້າງອີກ 2 ລ້ານນີ້ແຫຼະ. ທາງເອື້ອຍເພິ່ນວ່າໃຫ້ຈັດແຈງຊື້ເຂົ້າ ຊື້ໄຂ່ ຊື້ໃນສິ່ງທີ່ມັນຈຳເປັນນັ້ນແຫຼະ ບ່າວຕູນເດີ ວ່າຊັ້ນ. ທາງບ່າວຕູນກໍໄດ້ຄິດເຫັນເຂົ້ານີ້ແຫຼະພີ່ນ້ອງ ຫຼັກໆ ຊື້ມາໃຫ້ສອງກະສອບ ພ້ອມໄຂ່ນຳແດ່ເນາະ. ດີນະບ່າວຊື້ເຂົ້າ ຄັນນະບ່າວບໍ່ໄດ້ຊື້ເຂົ້າ ຂ້ອຍຄົງຊິໄດ້ເປັນມະເຮັງອີກແລ້ວ ກິນເຂົ້າໃໝ່ຕະຫຼອດ. ບໍ່ ບໍ່ເປັນ ບໍ່ເປັນດອກມະເຮັງຫັ້ນນະ. ອ່ະ ພີ່ນ້ອງເອີຍ ດຽວທັງເບິດທັງມວນເນາະ ດຽວບ່າວຕູນຊິຄິດໄລ່ໃຫ້ ສອບເຂົ້ານີ້ກະສອບໜຶ່ງ 650,000 ສອງສອບນີ້ກະລ້ານ 300,000 ບວກທັງໄຂ່ແຕ້ໜຶ່ງ 65,000 ເນາະ ແລ້ວກະມີສອງແກັດ ຫຼືວ່າສອງກ່ອງ ດຽວບ່າວຕູນຊິລວບລວມເບິ່ງກ່ອນພີ່ນ້ອງເອີຍ ທັງເບິດທັງມວນມັນເນາະ ເບິດໄປເທົ່າໃດ ເຂົ້າ 1 ລ້ານ 3 ແສນ ແລ້ວກະບວກກັບໄຂ່ນຳ 260,000 ບວກກັບໝີ່ເນາະ ແກັດໜຶ່ງ 115,000 ພີ່ນ້ອງເອີຍ ສອງແກັດ ແລ້ວກະ 230,000 ລວມທັງເບິດທັງມວນຕົກຢູ່ 1,790,000 ພີ່ນ້ອງເອີຍເນາະ. ນີ້ລະ ບ່າວຕູນຄຳນວນໃຫ້ເນາະ. ດຽວສ່ວນເງິນທີ່ເຫຼືອ ທາງບ່າວຕູນຊິມອບໃຫ້ທາງອີ່ຫຼ້າເພິ່ນກ່ອນເນາະ. ຕີໄປຕົວເລກກົມໆເລີຍ. ຈະເອົາໄວ້ນຳບ່າວຕູນ. ຮະ? ຊື້ປະຕູຫຍັງ. ໂອ້ຍ ບໍ່ເປັນຫຍັງດອກ. ດຽວບ່າວຕູນຊິລົບໃຫ້. ຕິດ ໂອ້ຍ ໄອເນາະອີ່ຫຼ້າ. ຂ້ອຍຕິດແຕ່ພົ່ນເລີຍໄດ໋ນີ້. ຍັງບໍ່ເຊົາຢູ່. ແອກ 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 ແອກຢູ່. ຕີໄປ ເອົາ ລ້ານແປດ ລ້ານເກົ້າ 2 ລ້ານ. ເອົາ ຕີໄປຕົວເລກກົມໆໂລດພີ່ນ້ອງເອີຍເນາະ. ເບິ່ງ ຫາໃບ 10,000 ມີບໍ່? ໃບ 10,000 ບາດນີ້. ລ້ານແປດ 7 ລ້ານ 8 ລ້ານ 9 2 ລ້ານ ເອົາ ເອົາໄວ້ ເອົາໄອ້ນາງນີ້ ໃສ່ເສື້ອແຂນຍາວນີ້ ເພິ່ນເຢັນເນາະ. ໂອເຄ ພີ່ນ້ອງເອີຍ ເຫຼືອຢູ່ 210,000 ເນາະ. ດຽວທາງບ່າວຕູນຊິມອບໃຫ້ທາງອີ່ຫຼ້າເພິ່ນ ດຽວໄວ້ໃຊ້ ໄວ້ຊ່ອຍ ໄວ້ຊື້ເກືອ ພິກ ແປ້ງນົວນັ້ນແຫຼະເນາະ ຊື້ໃນສິ່ງທີ່ມັນຈຳເປັນ ວ່າຊັ້ນຊະເນາະ. ເອົາແຮ່ຕົນແຮ່ໂຕໄວ້ ເອົາລະ ເອົາ ໃຜຮັບກໍໄດ້ ເອົາ ຍັງເຫຼືອຢູ່ 210,000 ນະ. ເອົາ ໃຜຮັບກໍໄດ້ ເອົາ ທາງອີ່ຫຼ້າຮັບກໍໄດ້ ເອົາລະ ໂອເຄ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າທັງເບິດທັງມວນເດີ ບ່າວບຸນປົງ ນ້ອງໄຊ ໂດຍ ເປັນທາງເອື້ອຍໃຫຍ່ໃຈດີ ເພິ່ນບໍ່ຂໍອອກຊື່ສຽງນຽງນາມ ມີແຕ່ວ່າຢາກໃຫ້ເຈົ້າທັງສອງນົບມືຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງເອື້ອຍເພິ່ນແດ່ເດີ ຊົດຊ່ອຍມາໃນຄັ້ງນີ້. ເອົາ ເວົ້າຜ່ານນີ້ລະ ຂອບຄຸນເດີ ທາງເອື້ອຍໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສຸກກາຍສະບາຍໃຈ ໃນທຸລະກິດການງານໃດໆກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ສາທຸ ສາທຸ ຂອບໃຈທາງນ້າບ່າວນຳເດີ ມາຊົດຊ່ອຍໃຫ້ຫຼາຍຄັ້ງແລ້ວ ໂດຍ ກໍຂໍໃຫ້ຢູ່ດີມີແຮງ ທີ່ສຳຄັນກໍຂອບຄຸນຂອບຄຸນ FC ເບິດທຸກຄົນທີ່ຕິດຕາມເບິ່ງນ້ອງຊາຍ ແລະ ເອັນດູ ແລະ ນີ້ຕໍ່ໄປກໍຊິໃຫ້ຕິດຕາມເບິ່ງນ້ອງຊາຍຕະຫຼອດໄປເດີ. ໂດຍ ເອົາ ຂອບອົກຂອບໃຈຫຼາຍໆ ເອົາ ເນາະ ມານະ ໄປຢູ່ນຳເອື້ອຍ ໂອ້ຍ ເນາະ ບໍ່ສະບາຍວ່າຊັ້ນ ເອົາເສື້ອແຂນຍາວເນາະ ໜາວອະເນາະ. ຂອບຄຸນຂອບຄຸນເດີ ເອື້ອຍໃຫຍ່ໃຈດີ ເອື້ອຍ ເອື້ອຍໃຫຍ່ໃຈດີ ຖືກຕ້ອງ ເອື້ອຍໃຫຍ່ໃຈດີ ທີ່ມາຊົດຊ່ອຍຕະຫຼອດ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວ ແລະ ຂໍໃຫ້ຢູ່ດີມີແຮງ. ຂອບໃຈທາງບ່າວຕູນເດີ ທີ່ມາສະພານບຸນໃຫ້ ໂດຍ ທາງເອື້ອຍ ກະຂອບໃຈ FC ໝົດສູ່ຄູ່ສູ່ຄົນທີ່ມາຕິດຕາມຄອບຄົວນ້ອງໄຊ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສຸກກາຍສະບາຍໃຈ ສາທຸ ສາທຸ ຂອບໃຈຫຼາຍໆ ສາທຸເນາະ. ໂອເຄ ບາດນີ້ເນາະ ເພື່ອເປັນການບໍ່ເສຍເວລາ ພີ່ນ້ອງເອີຍ ດຽວມັນຊິຍືດຊິຍາວເນາະ. ຕູນ ຮະ ຮະ ຢຸດກ່ອນ ເຮົາຍັງມີເຊີໄພໃຫ້ນ້າບ່າວຄືກັນ. ເອົ້າ ແມ່ນຫຍັງເຮີ້ຍ? ໃຫ້ນ້າບ່າວທວຍວ່າແມ່ນຫຍັງ. ຮະ? ໃຫ້ນ້າບ່າວທວຍວ່າແມ່ນຫຍັງ. ແມ່ນຫຍັງເດ້ບາດນີ້? ໃຫ້ນ້າບ່າວທວຍລອງເບິ່ງ. ມີເຊີໄພມາຄືນບາດນີ້. ບໍ່ ຂ້ອຍເຮັດເອົາ ຂ້ອຍ ແບບວ່າ ຄືຫຍັງເຮີ້ຍ? ຂ້ອຍພັກວຽກ ຂ້ອຍເຮັດເງິນຊາກ. ປາດໂທ້ ປາດໂທ້ ເຈົ້າເຮັດເອງບໍ່ນະ? ໂດຍ. ອຸ້ຍ ງາມແທ້ເຮີ້ຍ. ເອົານ້າບ່າວເລືອກ ເອົານັ້ນເລືອກ. ໄມ້ຫຍັງອັນນີ້ນະ? ໄມ້ດູ່ ໄມ້ດູ່ຢ່າງດີເລີຍ. ໂດຍ. ປາດໂທ້ ເຊີໄພນຳຄືກັນເລີຍບາດນີ້ເນາະເອີຍ ງາມແທ້ໆ. ເອົາ ເລືອກເອົາ ນ້າບ່າວຢາກໄດ້ ໄມ້ດູ່ເບິດເລີຍ. ໂດຍ. ປາດໂທ້ ເຮັດຈັ່ງໃດເຮີ້ຍບາດນີ້? ນ້າບ່າວເອົາອັນໜຶ່ງໄດ້ເຮີ້ຍ. ຮະ? ຫ້ວຍ ເລືອກເບິດນີ້ບໍ່ໄດ້ບໍ່ເຮີ້ຍ? ບໍ່ແຫຼະ. ງາມແທ້ໆອັນນີ້. ປາດໂທ້ ເຈົ້າເອົາເວລາໃດໄປເຮັດອັນນີ້ນະ? ອັນນີ້ງາມ ເວລາພັກຜ່ອນ ເວລາພັກຜ່ອນລະເຮັດເລີຍບາດນີ້. ນ້າບ່າວເອົາອັນນີ້ຊັກງາມກວ່າໝູ່. ອັນນີ້ບໍ່? ແມ່ນ. ຫ້ວຍ ຄັກເທົ່ານັ້ນແລ້ວຊັ້ນເນາະ. ຈອງຊັ້ນໂຕນີ້ເດີ. ໂດຍ. ໃຫຍ່ໃຜເດີ. ໂດຍ. ນ້າບ່າວກໍເອົາລະເລີຍແຫຼະ. ເອົາ ລາວບ່າວທັນລະເມືອເນາະ. ໂດຍ ລາວບ່າວເມືອກ່ອນ ລາວວ່າຊິມາແວະເອົານຳ. ບໍ່ແລ້ວເນາະ ຕັ້ງເທື່ອຄົນລັກເດ້ຊະ. ມັນກໍປານບໍ່ວ່າແລ້ວເນາະ. ທຸກຄົນ ລຸ້ນຍັງສອງຄົນເດີວ່າຊິເປັນໃຜຜູ້ໂຊກດີ. ໃຜມາທັນລະແມ່ນທັນແມ່ນບໍ່? ໂດຍ. ສາມອັນພີ່ນ້ອງເນາະ. ນີ້ ສີ່ຄັນໂຕນີ້ ໂຕນີ້ເຮົາໃຫ້ບ່າວໄລ່ແລ້ວ. ໂອ້ ໃສ? ນີ້ ໂຕນີ້ມັນນ້ອຍ. ໂອ້ ບ່າວໄລ່ງາມກວ່າໝູ່ເລີຍ. ບ້າ ຄືເຫຼື້ອມເດີ ຂັດມັນເລີຍບໍ່ນີ້ນະ? ໂດຍ. ບ່າວໄລ່ງາມກວ່າໝູ່ເລີຍເນາະ. ໂອ້ຍເນາະ ເອົາໂຕນັ້ນຊະ. ບໍ່ເປັນຫຍັງດອກ ໂຕໃດກໍໄດ້ ໄດ້ເບິດ ບໍ່ເປັນຫຍັງ. ໂດຍ. ໂຕນີ້ລະ ບໍ່ຍາກ ໄມ້ດູ່ຢ່າງດີເລີຍ. ຄັກໆໆ ຂອບອົກຂອບໃຈຫຼາຍໆເດີ ຝາກໄວ້ກ່ອນເດີ. ໂດຍ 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 ໄປ ບາດນີ້ໄປວຽກຕໍ່ກ່ອນບາດນີ້ເດີ. ໂດຍ. ໂອເຄ ຢູ່ດີມີແຮງ. ໂອ້ຍ ສະບາຍ ສະບາຍດີ ໂດຍ. ໂອ້ຍເນາະ ເຊີໄພຄືນລະບາດນີ້ ມີຂອງຝາກວ່າຊັ້ນ. ເອົາ ໂອ້ຍເນາະ ໃຫ້ນ້ອງນັ່ງຈັບເຈືອນດີກວ່າເຮີ້ຍ ຫຼັງຫັກເລີຍຫາ ເຫັນວ່າກໍໄດ້. ໂອເຄ ບາດນີ້ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍໂຕ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ໄປ ໂອເຄພີ່ນ້ອງເນາະ ກ່ອນອື່ນທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທັງເອື້ອຍໃຫຍ່ໃຈດີຫຼາຍໆ ເພິ່ນບໍ່ຂໍອອກຊື່ສຽງລຽງນາມເນາະ ທັງເອື້ອຍເພິ່ນກໍເປັນຄົນລາວພີ່ນ້ອງເອີຍ ຂໍໃຫ້ເອື້ອຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງເນາະ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍກໍຢ່າມາຜ່ານ ມານຮ້າຍກໍຢ່າໃຫ້ມາບຽດ ແລະ ຂີ້ລຽດຈັງໃດກໍຢ່າໃຫ້ມີມາໃກ້ເຈົ້າເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍ ຮ້ອຍເທົ່າພັນເທົ່າເດີ. ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສາທຸ. ເອົາ ສິ່ງທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ເບິດທຸກທ່ານ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ ສະບາຍດີເດີພີ່ນ້ອງເດີ ໄປ.